ານແຂ່ງຂັນກິລາຟຸດຊໍຊາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ມີສີ່ພາກສ່ວນເຂົ້າຮ່ວມຊິງໄຊ ປະກອບມີ ນະຄອນຫຼວງວຽງຈັນເຈົ້າພາບ, ແຂວງໄຊຍະບູລີ, ແຂວງວຽງຈັນ ແລະ ແຂວງເຊກອງ. ການແຂ່ງຂັນດັ່ງກ່າວແມ່ນໄດ້ເລີ່ມມາແຕ່ວັນທີ 18 ພະຈິກ, ໄດ້ສຳເລັດລົງໃນວັນທີ 22 ພະຈິກ 2025 ທີ່ສະໜາມກິລາຟຸດຊໍ ສູນຝຶກຫ້ວຍຫົງ ສະຫະພັນກິລາບານເຕະແຫ່ງຊາດລາວ. ຜ່ານການແຂ່ງຂັນກິລາຟຸດຊໍທີມຊາຍໃນນະຄອນຫຼວງວຽງຈັນເກມ 2025 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ນັດທີ 1 ແຂວງເຊກອງພົບກັບນະຄອນຫຼວງວຽງຈັນສະເໝີ 3-3, ແຂວງວຽງຈັນພົບກັບໄຊຍະບູລີ 6-1, ນັດທີ 2 ແຂວງໄຊຍະບູລີພົບກັບແຂວງເຊກອງ 0-2, ນະຄອນຫຼວງວຽງຈັນພົບກັບແຂວງວຽງຈັນສະເໝີ 6-6, ນັດທີ 3 ແຂວງເຊກອງພົບກັບແຂວງວຽງຈັນ 3-5, ແຂວງໄຊຍະບູລີພົບກັບນະຄອນຫຼວງວຽງຈັນ 4-7. ໃນການແຂ່ງຂັນຄັ້ງນີ້ແມ່ນໄດ້ມີການເກັບຜົນຄະແນນຜ່ານການແຂ່ງຂັນ, ປາກົດວ່າແຂວງວຽງຈັນລົງສະໜາມແຂ່ງສາມນັດ ຊະນະສອງ ສະເໝີ ມີ 7 ຄະແນນ, ຄວ້າຫຼຽນຄຳ. ນະຄອນຫຼວງວຽງຈັນເຈົ້າພາບແຂ່ງສາມນັດ ຊະນະໜຶ່ງ ສະເໝີສອງ ມີ 5 ຄະແນນ, ໄດ້ຮັບຫຼຽນເງິນ. ແຂວງເຊກອງແຂ່ງສາມນັດ ຊະນະໜຶ່ງ ສະເໝີໜຶ່ງ ເສຍໜຶ່ງ ມີ 4 ຄະແນນ, ໄດ້ຮັບຫຼຽນທອງ. ໃນພິທີມອບຫຼຽນຄັ້ງນີ້ ໂດຍການເຂົ້າຮ່ວມ ແລະ ໃຫ້ກຽດມອບຫຼຽນທອງຂອງປະລິນຍາເອກ ໂພຄຳ ໄຊຍະສອນ ຄະນະປະຈຳພັກນະຄອນຫຼວງວຽງຈັນ, ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ມອບຫຼຽນເງິນໂດຍທ່ານ ຄຳ ຂັນທະວີວອນ ກຳມະການພັກແຂວງວຽງຈັນ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງວຽງຈັນ. ເປັນກຽດມອບຫຼຽນຄຳຂອງພົນຕີ ສົມວັນ ສາຍລ່ອງພາ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຜູ້ຊີ້ນຳກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ.